ໂປຣໂມຊັນທີ່ມາອັບເດດມື້ນີ້ກໍເປັນໂປຣໂມຊັນທີ່ເຮົາລົງທະບຽນໃໝ່ເນາະ. ທີ່ຜ່ານມານີ້ແມ່ນເຮົາລົງທະບຽນແລ້ວເຮົາຈະໄດ້ຮັບເງິນ 30,000 ກີບ ຫຼືວ່າ 30 ພອຍນັ້ນເອງເນາະ. ເຊິ່ງປັດຈຸບັນນີ້ອັບເດດໃໝ່ກໍຄືວັນທີ 29 ເດືອນ 4 2026 ເນາະ. ຖ້າວ່າເຮົາໃຊ້ແອັບໂຕນີ້ເນາະ ຂໍ້ດີໄດ້ຫຼາຍຢ່າງເນາະ. ໜຶ່ງກໍຄືຖ້າເຮົາຊື້ເລກເອງເນາະ ເຮົາຈະໄດ້ສ່ວນຫຼຸດທັນທີ 10% ເນາະ. ບໍ່ວ່າເຮົາຈະຊື້ເທົ່າໃດກໍແລ້ວແຕ່ ເຮົາຈະໄດ້ສ່ວນຫຼຸດຢູ່ 10% ເນາະ. ຖ້າວ່າເຮົາແບ່ງປັນຕໍ່ເນາະ ໃນເມື່ອໝູ່ມາຊື້ແລ້ວ ເຮົາກໍຈະໄດ້ 6% ເນາະ. ພິເສດເຮົາຈະໄດ້ຢູ່ສອງຊັ້ນ ເຮົາກໍຈະໄດ້ໝູນວົງລໍ້ຕື່ມເນາະ. ເຮົາມີໂອກາດທີ່ຈະໄດ້ເງິນໂປຣໂມຊັນຈຳພວກນີ້ເນາະ ທີ່ເຮົາສາມາດເອົາໄປຊື້ເລກໄດ້ເນາະ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາຣີວິວແອັບສ້າງຄຳເຊັ່ນເກົ່າເຊັ່ນເຄີຍເນາະ. ເຊິ່ງວ່າແອັບສ້າງຄຳມັນມີໂປຣໂມຊັນອັບເດດມາໃໝ່ໆເນາະ. ໂອເຄ ໂຕນີ້ກໍຈະເປັນໜ້າຫຼັກແອັບສ້າງຄຳເນາະ ເຊິ່ງວ່າເປັນແອັບສ່ຽງໂຊກເນາະ. ເພື່ອນໆເຂົ້າມາແລ້ວເນາະ ເພື່ອນໆເຂົ້າໄປບ່ອນໂປຣໂມຊັນເນາະ ວ່າມັນມີໂປຣໂມຊັນອັນໃດແດ່ເນາະ. ໂປຣໂມຊັນທີ່ມາອັບເດດມື້ນີ້ກໍເປັນໂປຣໂມຊັນທີ່ເຮົາລົງທະບຽນໃໝ່ເນາະ. ທີ່ຜ່ານມານີ້ແມ່ນເຮົາລົງທະບຽນແລ້ວເຮົາຈະໄດ້ຮັບເງິນ 30,000 ກີບ ຫຼືວ່າ 30 ພອຍນັ້ນເອງເນາະ. ເຊິ່ງປັດຈຸບັນນີ້ອັບເດດໃໝ່ກໍຄືວັນທີ 29 ເດືອນ 4 2026 ເນາະ. ຜູ້ໃດທີ່ບໍ່ທັນລົງທະບຽນຈັກເທື່ອເນາະ ຖ້າວ່າມາລົງທະບຽນແລ້ວ ເຮົາຈະໄດ້ຮັບພອຍ 60,000 ກີບເລີຍເນາະ. ທີ່ຜ່ານມາໄດ້ພຽງ 30,000 ກີບເນາະ ເຮົາສາມາດໄປຊື້ເລກໄດ້ເລີຍເນາະ. ເຊິ່ງປັດຈຸບັນນີ້ເພິ່ນອັບເດດມາໃໝ່ ຄືໄດ້ 60,000 ກີບເນາະ. ເຊິ່ງ 60 ພອຍນີ້ເຮົາເຮັດຫຍັງໄດ້ແດ່ເນາະ ກໍຄືເຮົາສາມາດໄປຊື້ເລກໄດ້ເນາະ. ພຽງແຕ່ເຮົາຈ່າຍ 1 ກີບ ເຮົາກໍເອົາພອຍໂຕນີ້ໄປຊື້ເລກໄດ້ເນາະ. ຖ້າເຮົາໂຊກດີ ເຮົາກໍຈະໄດ້ຮັບລາງວັນນັ້ນເອງເນາະ. ແລ້ວກໍຈະມີໂປຣໂມຊັນຕ່າງໆເນາະ ເພື່ອນໆກໍສາມາດເຂົ້າມາອ່ານໄດ້ເລີຍເນາະ. ເຊິ່ງວ່າໂຕນີ້ຈະເປັນໂປຣໂມຊັນອັບເດດລ່າສຸດເນາະ. ຖ້າວ່າເຮົານຳໃຊ້ແອັບໂຕນີ້ແລ້ວ ເຮົາຈະໄດ້ສິດທິພິເສດໂຕໃດຕື່ມແດ່ເນາະ. ເພື່ອນໆເຂົ້າໄປບ່ອນໂຕແນະນຳນີ້ເບິ່ງເນາະ ໄປເບິ່ງເງື່ອນໄຂ. ຖ້າວ່າເຮົາໃຊ້ແອັບໂຕນີ້ເນາະ ຂໍ້ດີໄດ້ຫຼາຍຢ່າງເນາະ. ໜຶ່ງກໍຄືຖ້າເຮົາຊື້ເລກເອງເນາະ ເຮົາຈະໄດ້ສ່ວນຫຼຸດທັນທີ 10% ເນາະ. ບໍ່ວ່າເຮົາຈະຊື້ເທົ່າໃດກໍແລ້ວແຕ່ ເຮົາຈະໄດ້ສ່ວນຫຼຸດຢູ່ 10% ເນາະ. ຖ້າວ່າເຮົາແບ່ງປັນຕໍ່ເນາະ ໃນເມື່ອໝູ່ມາຊື້ແລ້ວ ເຮົາກໍຈະໄດ້ 6% ເນາະ. ພິເສດເຮົາຈະໄດ້ຢູ່ສອງຊັ້ນ. ຊັ້ນທີໜຶ່ງນີ້ເຮົາຈະໄດ້ຢູ່ 6% ເນາະ ບໍ່ວ່າເຂົາເຈົ້າຈະຊື້ເທົ່າໃດກໍແລ້ວແຕ່ ເຮົາຈະໄດ້ 6% ເນາະ. ສ່ວນຊັ້ນທີສອງເນາະ ຊັ້ນທີໜຶ່ງໄປແນະນຳຕໍ່ ກໍເປັນຊັ້ນທີໜຶ່ງຂອງເຂົາເຈົ້າ ແຕ່ເປັນຊັ້ນທີສອງຂອງເຮົາເນາະ ເຮົາກໍຈະໄດ້ຢູ່ 2%. ຍິ່ງແນະນຳຫຼາຍ ຍິ່ງແບ່ງປັນຫຼາຍ ເຮົາກໍຈະມີລາຍໄດ້ຫຼາຍຊ່ອງທາງນັ້ນເອງເນາະ. ບາດນີ້ເຮົາໄປເບິ່ງປະຫວັດເນາະ ປະຫວັດການຖອນເນາະ ວ່າເຮົາຈະຖອນໄປໃສແດ່ເນາະ. ອັນນີ້ກໍຈະເປັນປະຫວັດການຖອນນະ ເຊິ່ງວ່າມັນກໍບໍ່ໄດ້ຫຼວງໄດ້ຫຼາຍເນາະ ກໍມັນກໍພໍມີລາຍໄດ້ອີກກະເປົາໜຶ່ງເນາະ. ໃນການຖອນກໍຄືທຸກໆວັນເສົາເນາະ ເຮົາກໍສາມາດຖອນໄດ້ເນາະ. ຖອນຂັ້ນຕ່ຳນີ້ 10,000 ກີບເນາະ ຫຼືວ່າເຮົາສະສົມຮອດເດືອນ ແລ້ວຈຶ່ງຖອນກໍໄດ້ ຫຼືວ່າເຮົາຈະຖອນທຸກໆວັນເສົາເນາະ. ຢ້ຳເນາະ ຖ້າວ່າຜູ້ໃດບໍ່ມີລະຫັດເຊີນເນາະ ກໍເອົາລະຫັດເຊີນໂຕນີ້ໄປໃສ່ໄດ້ເລີຍເນາະ. ຖ້າວ່າເຮົາບໍ່ໃສ່ລະຫັດເຊີນ ເຮົາກໍອາດຈະບໍ່ໄດ້ຮັບພອຍທີ່ທາງລະບົບເພິ່ນວາງອອກເນາະ ເພາະວ່າອັນນີ້ຈະເປັນແອັບແບ່ງປັນ ເຮົາຕ້ອງໄດ້ໃສ່ລະຫັດເຊີນນັ້ນເອງເນາະ. ອັນນີ້ກະຕັ້ງແຕ່ຂ້າພະເຈົ້າເຮັດມາເນາະ ທຳອິດກໍຂ້າພະເຈົ້າກໍໄດ້ຢູ່ປະມານ 30 ປາຍພັນກີບເນາະ ປັດຈຸບັນນີ້ກໍຕໍ່ຫຼັກແສນເນາະ ຕໍ່ໄປກໍອາດຈະເປັນຫຼັກລ້ານໄດ້ເນາະ. ແລ້ວກໍເຮົາກໍໄປໝູນວົງລໍ້ຕື່ມ ເຮົາກໍຈະໄດ້ໝູນວົງລໍ້ຕື່ມເນາະ ເຮົາມີໂອກາດທີ່ຈະໄດ້ເງິນໂປຣໂມຊັນຈຳພວກນີ້ເນາະ ທີ່ເຮົາສາມາດເອົາໄປຊື້ເລກໄດ້ເນາະ. ກະຕິກາການໝູນກໍເພື່ອນໆກໍມາອ່ານເບິ່ງໃນນີ້ໄດ້ເລີຍເນາະ. ເພື່ອນໆຄົນໃດຍັງບໍ່ທັນໄດ້ໃຊ້ແອັບສ້າງຄຳເນາະ ກໍໃຫ້ໄປດາວໂຫຼດຢູ່ທີ່ Play Store ຫຼືວ່າ App Store ເນາະ. ຢ້ຳ ຢ່າລືມໃສ່ລະຫັດເຊີນເນາະ ແລ້ວເຮົາກໍຈະມີສິດຮັບ 60 ພອຍນັ້ນເອງ. ຜູ້ໃດເບິ່ງຄລິບວິດີໂອນີ້ແລ້ວ ຂໍໃຫ້ມີໂຊກມີລາບເນາະ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.